ທັງເຖົ້າໂຄຕິ ໄດ້ລູກໄດ້ເມຍ ລາວກໍຊິໃຫ້ມັ້ງ ເຖົ້າຈັນກໍໄດ້ເບິດແລ້ວ ສັງຄະນາກໍຊິໄດ້ຢູ່ມາ ເພິ່ນຢູ່ນຳລາວເດ້ ລາວກໍໃຫ້ຢູ່. ແລງ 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 ຂ້ອຍກໍຈຳບໍ່ຄ່ອຍໄດ້ ຂ້ອຍຈຳເຂົາມັນນີ້ນະ ຈື່ເຂົາມັນໜ້ອຍໜຶ່ງ ຢູ່ ບໍ່ ຈັບໄດ້ເດ້ ຂ້ອຍເຄີຍຈັບຄວາຍ ຄວາຍມັນກໍຂຸນແດ່ ແມ່ນບໍ່? ຂ້ອຍມາ ເຄີຍມາກັບກີ້ຢູ່ ແມ່ນບໍ່? ຄວາຍກູນບໍ່? ຫາ ສະແດງວ່າຈຳໄດ້ ເຫັນບໍ່? ຖາມນ້ອງແລ້ວມັນວ່າແມ່ນ ມັນວ່າ ສະແດງວ່າມັນຈຳເຈົ້າຂອງມັນໄດ້ຕິນີ້ ໄດ້ໃຫ້ຈັບ ມາຜູກກັບພີ້ ຈື່ເຂົາມັນແນວນີ້ ໃສ່ລູກມັນເດ້ ອີນີ້ ແຕ່ວ່າອີສາວ ແຕ່ວ່າລູກ ສະບາຍດີ ມື້ນີ້ກະໄປ ມາແຕ່ໄຖນາເນາະ ໄຖນາແລ້ວມາລັດເບິ່ງກ້ວຍ ລັດເອົາກ້ວຍ ຈັກໂຕໃດເປັນກ້ວຍເຮົາ ກ້ວຍຂ້ອຍຈຳບໍ່ໄດ້ເລີຍ ມາກັບນ້ອງຊາຍຄົນຫຼໍ່ ຊິຫາເມຍໃຫ້ ໃຜສົນໃຈ ນ້ອງຊາຍດ່ານີ້ນີ້ ໄປ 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 ຍ່າງໄປ ໄປລັດ ມັນອາຍກ້ອງ ຈັກໂຕໃດ ຈຳບໍ່ໄດ້ເດ້ ກ້ວຍເຈົ້າຂອງ ຈຳກ້ວຍເຈົ້າຂອງບໍ່ໄດ້ ມາລັດກ້ວຍ ລັດກ້ວຍ ເບິ່ງກ້ວຍເນາະ ກ້ວຍຂ້ອຍຈຳບໍ່ໄດ້ເດ້ ບໍ່ໄດ້ຢູ່ບ້ານ 2-3 ປີ 3 ປີປາຍ ຈຳໂຕກ້ວຍບໍ່ໄດ້ ພຸ້ນນ້ອງມັນໄປລັດເອົາຢູ່ດຸ່ມ ກ້ວຍຫຼອນຫັ້ນຈຳໄດ້ຢູ່ ກ້ວຍຫຼອນຕອນນັ້ນມັນຍັງນ້ອຍໆໜຶ່ງ ຕອນຢູ່ບ້ານ ແລ້ວຕອນຢູ່ບ້ານມັນຊິປະມານສ່ຳໂຕນ້ອຍຫັ້ນແຫຼະ ເຫັນບໍ່? ກ້ວຍຫຼອນຈື່ໄດ້ຢູ່ກັບໂຕນີ້ ຈື່ໄດ້ ແລ້ວກໍມີພວກນີ້ແຫຼະ ຊິຢູ່ໃນຈຸນີ້ນີ້ແຫຼະ ຊິແມ່ນ ນີ້ຂ້ອຍຢ້ານແມ່ນເດ້ນີ້ ຄືຊິແມ່ນກ້ວຍຂ້ອຍແທ້ໂຕນີ້ ນີ້ ຖ້າຈຳບໍ່ຜິດນີ້ ເຂົາແບບນີ້ ນີ້ເດ້ ມັນຄືຊິພີ້ແທ້ ກ້ວຍມັນກໍໜ້າຄືກັນ ບໍ່ ບາງຄົນກໍວ່າກ້ວຍມັນກໍໜ້າຄືກັນເບິດນະ ມັນຊິມີຮູບແບບຕ່າງກັນນີ້ນະ ມັນກໍບາງຄັ້ງມັນກໍຊິຊົງນີ້ ຊົງນີ້ ຊົງນີ້ ຖ້າເຮົາມາຫາທຸກມື້ ທຸກມື້ ມາເບິ່ງທຸກມື້ຫັ້ນນັ້ນ ກໍຊິຈຳໄດ້ຢູ່ ເພາະວ່ານີ້ບໍ່ໄດ້ມາຕັ້ງ 3 ປີກວ່າແລ້ວ ບໍ່ໄດ້ຄ່ອຍມາເບິ່ງນຳລາວ ຝາກນຳລາວໄວ້ ຂອງຫົວໜ້າກໍຊິ 20 ປາຍໂຕຫັ້ນແຫຼະ ຂອງຫົວໜ້ານີ້ ຂອງຂ້ອຍກໍມີແຄ່ສາມໂຕ ປີນີ້ກໍບໍ່ອອກລູກຊ້ຳນະ ປີນີ້ ກໍມີຈຸນ້ອຍຈຸນະ ໂຕນີ້ຄືໆຢູ່ ແມ່ນບໍ່ໂຄ? ໂຄ ແມ່ນບໍ່ນີ້ຄວາຍ? ມັນຄືຊິພີ້ແທ້ ມາປີນັ້ນໂຕນ້ອຍໆ ປີນັ້ນຄືຍັງຈ່ອຍໆໜຶ່ງ ປີນີ້ມີລູກຄະແນຄະແນຕິ ໄດ້ຄວາຍແມ່ນີ້ ມີແຕ່ຄວາຍເຖິກ ປີນີ້ ປີກາຍກໍບໍ່ມີລູກຊ້ຳ ນີ້ຄັນຈຳບໍ່ຜິດຄືຊິແມ່ນ ແຕ່ວ່າມັນຄືຊິພີ້ແທ້ຄວາຍໂຕນີ້ ປົກກະຕິມັນຈ່ອຍເດ້ ນີ້ແມ່ນບໍ່ຈະເດ້ ແມ່ນບໍ່ຄໍ? ນີ້ນະ ຂ້ອຍກໍຈຳບໍ່ຄ່ອຍໄດ້ ຂ້ອຍຈຳເຂົາມັນນີ້ນະ ຈື່ເຂົາມັນໜ້ອຍໜຶ່ງ ຢູ່ ບໍ່ ຈັບໄດ້ເດ້ ຂ້ອຍເຄີຍຈັບຄວາຍ ຄວາຍມັນກໍຂຸນແດ່ ແມ່ນບໍ່? ຂ້ອຍມາ ເຄີຍມາກັບພີ້ຢູ່ ເດ້ ຈັບຄວາຍ ຄືຊິແມ່ນແຫຼະ ເບິ່ງຊົງ ຖ້າຖາມນ້ອງເຂົາ ຫຼືວ່າໄປຈັບຄວາຍເຂົາ ມັນບໍ່ຈື່ເດ້ ມັນກໍເຕັມກັນຢູ່. ແມ່ນບໍ່? ເປັນລູກມັນ ຄວາຍແມ່. ຢູ່ ຄຸ້ນໆໜຶ່ງ ແຕ່ກ່ອນກໍຂ້ອຍແດ່ເບິ່ງ ເຂົານີ້ມັນຢູ່ໃນແກງນີ້ ຕີນແກງ ສະໄໝກ່ອນມັນຮົກກວ່ານີ້ອີກ ວ່າລ້ຽງ ມີງົວ ມີງົວຄັນນີ້ ພຸ້ນນ້ອງມັນໄປຫາຢູ່ພຸ້ນ ສຽງມັນຢູ່ພຸ້ນ ໄປໄລ່ຄວາຍຫຼອນເດ້ ຄືຊິແມ່ນມັ້ງ. ໄປ ເມືອ ໄປ ໄປ ແດງ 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 ຄືຊິແມ່ນເດ້ ເພາະວ່າຈຳບໍ່ຜິດ ຢູ່ ຄຸ້ນໄດ໋ນີ້ ມັນຈື່ເຈົ້າຂອງບໍ່? ອັນດີໆ ຈຸດນີ້ກໍແມ່ນເນາະ ເຫັນບໍ່? ໄປ ໄປ ແລ່ນ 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 ແມ່ນບໍ່ວະ? ຂ້ອຍຈື່ເຂົາແດ່ນະ ໜ້ອຍໜຶ່ງ ເຂົາມັນງອກໆແນວນີ້. ຄັນເຮົາມາທຸກວັນ ເຮົາຊິຈຳໄດ້ ເຮົາຊິຈື່ໄດ້ ຈື່ໄດ້. ແຕ່ຄວາຍມັນຂະໜາດຄ້າຍໆກັນ ແຕ່ວ່າມັນຊິມີຄວາມແຕກຕ່າງຄືກັນ ວ່າໜ້າມັນເປັນແບບໃດແບບໜຶ່ງ ມັນກໍຊິຈື່ໄດ້ ເຮົາຊິຈື່ຫັ້ນເດ. ຫັ້ນກໍແມ່ນພຸ້ນ ຄວາຍລ່ອນນີ້ ຄວາຍເຖິກ. ແຕ່ກ່ອນນີ້ໂຕຊ່ຳນີ້ເດ້ ຄວາຍລ່ອນ ຕອນຂ້ອຍຢູ່ຫັ້ນນະ. ດຽວນີ້ໃຫຍ່ແຮງນະ ຄວາຍລ່ອນນີ້. ເຂົາວ່າຢູ່ໄທມັນຊິແພງ ເຂົາວ່າ ຢູ່ໄທລາຄາຊິແພງ ຄວາຍລ່ອນ ຄວາຍເຜືອກ ຢູ່ໄທເຂົາເອີ້ນ ຄວາຍເຜືອກລາຄາແພງ. ຖ້າເຂົ້າຕຳລາແຮງອັນນີ້ ຈັກໂຕໃດ ຈັກແມ່ນຫຼືບໍ່ນີ້ ແຕ່ກໍຈຳເຂົານີ້ຄ້າຍໆຢູ່ ເພາະວ່າໃນຮູບໂຕຂ້ອຍຖ່າຍກັບບັກພີ ຕອນບັກພີຍັງນ້ອຍໆ ຂ້ອຍມາຜູກມັນ ຄືຊິແມ່ນມັນນີ້ແຫຼະ ໜ້າຄ້າຍໆ ຢູ່ ເດ້ ຈັບງ່າຍຢູ່ເດ້ນີ້. ຖ້າຖາມນ້ອງມັນຊິແມ່ນບໍ່ ຫຼືວ່າຂ້ອຍໄປທວງຄວາຍ ໄປທວງຄວາຍເຂົາ ໄປທວງເອົາຄວາຍເຂົາ. ເອົາມາປີ້ງຈັບເດ້ ພຸ້ນ ເຫັນບໍ່ທຸກຄົນ? ນີ້ ນີ້ ປີ້ງ ເຫັນບໍ່? ປີ້ງຈັບມັນ ປີ້ງເຕັມຕີນ ປີ້ງ ຢູ່ ແມ່ນບໍ່ນີ້ຂໍ? ແມ່ນບໍ່? ຄວາຍກູນບໍ່? ຫາ ສະແດງວ່າຈຳໄດ້ ເຫັນບໍ່? ຖາມນ້ອງແລ້ວມັນວ່າແມ່ນ ມັນວ່າ ສະແດງວ່າມັນຈຳເຈົ້າຂອງບໍ່ໄດ້ຕິນີ້ ໄດ້ໃຫ້ຈັບ. ມາຜູກກັບພີ ຈື່ເຂົາມັນແນວນີ້ ໃສ່ລູກມັນເດ້. ອີນີ້ຕົວ ອີສາວນີ້ຕົວ ລູກມັນນີ້ ແມ່ນບໍ່? ນີ້ ອີນີ້ ແມ່ນບໍ່? ກັບອີນີ້ ກັບເຖິກນີ້ບໍ່? ເອີ ໄປເລີຍ ນີ້ມັນນີ້ແຫຼະ ໄດ້ເບິ່ງບາດນີ້ ນີ້ແຫຼະ 20 ປາຍໂຕນີ້ແຫຼະ ຄວາຍລາວ. ນີ້ນ້ອງຫຼ້າ ໃຜຢາກໄດ້ນີ້ ຄວາຍຫຼາຍ ໃຜຢາກເປັນລູກເຂີຍ ເອີຍ ລູກໃພ້ນີ້ ຄວາຍຫຼາຍນີ້. ເອີ ແລງ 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 ຈຳໄດ້ ຈຳມັນໄດ້ຢູ່ ແລງ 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 ຮຸຍ ຮຸຍ ແລງ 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 ແລງ. ແຕ່ກ່ອນຂ້ອຍກໍມາໄດ້ຈັ່ງຊີ້ແຫຼະ ມາມີແຕ່ມັນຕິໄດ້ບາດນີ້ ເພາະວ່າຂ້ອຍກໍໄປຫາເງິນຢູ່ໄທ ໃຫ້ຝາກອີ່ພໍ່ລາວເບິ່ງ ຝາກມັນເບິ່ງ ໃຫ້ຝາກມັນລ້ຽງ ແຕ່ວ່າປີນີ້ມັນບໍ່ມີລູກ ແຕ່ວ່າປີນີ້ມັນພີໄດ໋. ປີນີ້ພີ ຕອນຂ້ອຍມາລ້ຽງມັນ ຕອນກັບບັກພີ ຕອນບັກພີຍັງນ້ອຍໆຄືກັນ ຈ່ອຍ ແຕ່ຂ້ອຍຈື່ເຂົາມັນຢູ່. ເອົ້າ ນ້ອງຊາຍຄົນຫຼໍ່ ຜົມກໍບໍ່ຕັດ ຢາກສັ່ນໆແດ່ ເພາະວ່າບໍ່ໄດ້ເອົາຂາກ້ອງມາແລ້ວມື້ນີ້ ບໍ່ໄດ້ເອົາກັນສັ່ນມາ ກັນສັ່ນກັບໄມກໍບໍ່ໄດ້ຖືມາ ເພາະວ່າຄິດວ່າຊິບໍ່ໄດ້ຖ່າຍຄລິບນະ. ແນວຂ້ອຍໄປຖ່າຍຄລິບຢູ່ນາເດ້ ຖ່າຍຄລິບຕອນໄຖນາ ໄຖນາອີ່ຫຍັງ ມື້ນີ້ອີ່ພໍ່ລາວບອກວ່າລົງມາລັດເບິ່ງຄວາຍເບິ່ງວ່າ ລັດເບິ່ງຄວາຍເບິ່ງງົວເບິ່ງ ໃຫ້ລັດຄວາຍມັນເຂົ້າຄອກເຂົ້າຫຍັງ. ແດງ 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 ແດງ. ໄຕ່ຄວາຍກໍແບບນີ້ແຫຼະ ແລງ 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 ໜ້າແຫຼຢູ່. ກັບມາບ້ານໜ້າລຳໆ ພຸ້ນ ຫຼັງມື ໂຄດລຳເລີຍ ແລງ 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 ຮຸຍ ຮຸຍ ແລງ ຮຸຍ ແລງ. ເຮີ້ຍ ເອົ້າ ບໍ່ໄປເສີຍນີ້ ເຮີ້ຍ ເຮີ້ຍ ຄືຊິບໍ່ແມ່ນຄວາຍ ຈຳບໍ່ຄ່ອຍໄດ້ ຕະກີ້ຂ້ອຍຈຳໄດ້ເບິດທຸກໂຕເດ້ ອີ່ຫຼີນີ້ ຄວາຍຂ້ອຍມາຫາຄູ່ມື້ ຄູ່ມື້ ດັດຄູ່ມື້ ແຕ່ຄາວມັນ ທາງແຖວນີ້ເປັນປ່າເບິດ ສະໄໝກ່ອນຄາວຂ້ອຍລ້ຽງ ຕອນຍັງບໍ່ທັນໄດ້ລູກໄດ້ເມຍ ຂ້ອຍລັດຢູ່ແຖວນີ້ ແດງ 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 ເຮີ້ຍ ເຮີ້ຍ ແດງ ແດງ ສຽງດັງແດ່ເດີ ຂ້ອຍໄລ່ຄວາຍແນວນີ້ເດີ ແດງ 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 ລັດຄວາຍ ອັນນີ້ເປັນໜອງເຂົາຈົກດິນເຂົາ ຖ້ວມເບິດແລ້ວແຖວນີ້ຫັ້ນ ຝົນຕົກ ເດືອນ 9 ເດືອນ 10 ນີ້ຖ້ວມເບິດແລ້ວແຖວນີ້ ເປັນໜອງ ໂຄ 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 ມັນໄປທາງນັ້ນເດ້ໂຄ ເປັນຄວາຍເຮົາຢູ່ວ່າໂຕໄປ ແລງ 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 ມັນໄປທາງນັ້ນແລ້ວແມ່ນບໍ່ຮະ ພຸ້ນເດ ຍ່າງໄປພຸ້ນເດ ເອີ້ນນ້ອງມັນໄປລັດ ບາງທີມັນກໍຢ້ານສຽງຂ້ອຍແຫຼະ ມັນບໍ່ຈື່ ຕື່ນສຽງ ຂ້ອຍຄົນສຽງດັງແດ່ ສຽງດັງສຽງໃຫຍ່ພ້ອມ ຕະກີ້ກໍມາໄລ່ແບບນີ້ ປາມັນຊິຮົກກວ່ານີ້ ຫຼາຍກວ່ານີ້ອີກ ຮົກປາຫະ ຫ້ວຍວ່າອັນນີ້ວ່າແປ້ນ ມີເຮືອນຄົນ ແລ້ວກໍມີຮົ້ວມີສວນ ຄລິບສັ້ນນີ້ເດີ ຂໍໂທດເດີທຸກຄົນເດີ ເພາະວ່າຂ້ອຍບໍ່ໄດ້ໃສ່ຂາຕັ້ງກ້ອງ ຂ້ອຍບໍ່ໄດ້ເອົາມາ ຫວ່າງເຊົ້ານີ້ຖືມາຢູ່ ຖ່າຍຄລິບພວກໄຖໄຮ່ໄຖນານີ້ແຫຼະ ໄປເກັບຫອຍນີ້ ຖ່າຍຄລິບ ດຽວຊິເອົາລົງຊ່ອງໂຊຈຳປາສັກນີ້ແຫຼະ ສົງໄສບໍ່ແມ່ນບໍ່ ນ້ອງກັບມາຄືນ ແມ່ນບໍ່ຄໍ ຖ້າມັນວ່າບໍ່ແມ່ນ ຖ້າເຮົາມາຫາທຸກມື້ ເຮົາຊິຈຳມັນໄດ້ ຈຳໂຕໄດ້ ຈຳໜ້າໄດ້ ຈຳຄວາຍໄດ້ ຄືຂ້ອຍ ຂ້ອຍບອກວ່າຂ້ອຍຈຳບໍ່ໄດ້ ຂະໜາດຄວາຍຂ້ອຍເອງ ຂ້ອຍຍັງເກືອບບໍ່ຈື່ ນີ້ມັນນອນຢູ່ນີ້ ນີ້ໆ ໂຕນີ້ຂອງຂ້ອຍເອງເດ້ນີ້ ເພາະວ່າລາວໃຫ້ ໄດ້ລູກໄດ້ເມຍ ລາວກໍໃຫ້ໂຕໜຶ່ງ ໃຫ້ໄປມັນກໍໄດ້ປະມານຫ້າຫົກໂຕນີ້ແຫຼະ ເຈັດໂຕຕາຍໂຕໜຶ່ງ ຂາຍແດ່ ແລ້ວກໍປີນີ້ບໍ່ມີ ປີກາຍບໍ່ມີລູກ ປີນີ້ຄືຊິມີ ຈະເບິ່ງຕີນພີນພີເດີ ເຂົາວ່າມີໂລດປີນີ້ ແລງ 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 ເຮີ້ຍ ຄວາຍອອກພີນີ້ນີ້ ຄວາຍອອກພີລະພັດ ແມ່ນເຖົ້າໂຄຕິ ໄດ້ລູກໄດ້ເມຍລາວກໍຊິໃຫ້ມັ້ງ ເຖົ້າຈັນກໍໄດ້ເບິດແລ້ວ ສັກຂະນາກໍຊິໄດ້ຢູ່ມາ ເພິ່ນຢູ່ນຳລາວເດ້ ລາວກໍໃຫ້ຢູ່ ແລງ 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 ໂຄເຖົ້າຈັນ ຂ້ອຍກັບເຖົ້າຈັນໄດ້ແລ້ວຄົນລະໂຕ ລາວແບ່ງໃຫ້ ແຕ່ວ່າຂອງຂ້ອຍແບ່ງໃຫ້ຫຼາຍປີແລ້ວ ຂ້ອຍໄດ້ຫົກເຈັດໂຕແລ້ວ ຕາຍແດ່ ຂາຍແດ່ ຂາຍຊື້ລ້ຽງ ຊື້ນົມໃຫ້ລູກຕອນນັ້ນ ຊ່ວງໂຄວິດ ແລງ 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 ເຮີ້ຍ ເຮີ້ຍ ແລງ ຍັງໝໍໂຄ ໝໍໂຄໄດ້ລູກໄດ້ເມຍລາວກໍຊິແບ່ງໃຫ້ ແລງ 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 ຫຸ້ຍ ໂຕໃຫຍ່ລາວກໍຂາຍອອກນີ້ ບໍ່ແມ່ນບໍ່ໂຕນີ້ ແມ່ນບໍ່ ແຕ່ນີ້ແມ່ນ ແມ່ນບໍ່ ແມ່ນບໍ່ ອີເຂົາກອມ ຂີ້ດຽນຕອນຂ້ອຍລ້ຽງມີແຕ່ຄວາຍໃຫຍ່ເດ້ ເຂົາກອມ ອີເຂົາອັນນັ້ນ ງາມ ໂຕໃຫຍ່ ນີ້ມັນໂຕຈ່ອຍໆນີ້ ໂຕນ້ອຍໆ ເຂົ້າທາງນີ້ບໍ່ໂຄ ເດ້ ມີຊ່ຳນີ້ຊັ້ນບໍ່ ແລງ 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 ໄປທາງອື່ນເດ້ ແມ່ນບໍ່ ຄວາຍມາບໍ່ເບິດແດ່ ໂຕນັ້ນບໍ່ແມ່ນບໍ່ ຢູ່ເທິງ ເດ້ ຢູ່ເທິງ ຄວາຍລາວຜູກຫວາ ຄວາຍມາບໍ່ເບິດນີ້ນີ້ ຄວາຍລາວເປັນ 20 ໂຕ 20 ກວ່າໂຕ ນີ້ເຫັນມາຊ່ຳນີ້ ພໍອີກອມ ເອີຍ ອີຕູ້ອີຫຍັງຂາຍເດ້ເນາະ ແມ່ນບໍ່ ສັ່ນແດ່ເດີ ກ້ອງ ມືຈັບ ແລງ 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 ເດ້ເຟືອງລາວໄວ້ ເຟືອງລາວກໍມາເອົາກັບບັກອັນນີ້ແຫຼະ ບັກໂຄ ໂຄລ້ຽງຄວາຍ ລ້ຽງງົວນີ້ເດ້ ກໍເຂົ້າໄວ້ ເກັບກອງເຟືອງ. ຕະກີ້ຊ່ວງນັ້ນຂ້ອຍກໍມາເກັບເຂົ້າຄືກັນ ຊ່ວງຢູ່ບ້ານ ບໍ່ໄດ້ຢູ່ບ້ານແລ້ວກໍອັນນີ້. ຄວາຍ 20 ກວ່າໂຕນີ້ ຄວາຍມາບໍ່ເບິດ. ອັນນີ້ຕຸອີ່ຫຍັງ ຄວາຍລອນ ທາງຝັ່ງໄທນີ້ເອີ້ນຄວາຍເຜືອກ ຄວາຍເຜືອກລາຄາແພງຫຼາຍຢູ່ໄທ. ເຫັນອັນນັ້ນລາລາເດ້ ບັກນ້ຳ ລາລາບັກນ້ຳ ມັນຊື້ໂຕລະລ້ານ ລ້ານບາດ. ຄັນໃຜຢາກໄດ້ສົນໃຈຕິດຕໍ່ຂ້ອຍໄດ້ເດີ ຂອງພໍ່ຂ້ອຍນີ້ແຫຼະ. ຂ້ອຍຢາກປ່ອຍອອກໃຫ້ລາວ ຄັນໃຜໃຫ້ລາຄາສູງ. ອັນນີ້ກອງເຟືອງ ກົກຕາແບງ ຊິເມືອໄດ້ເດ້. ສຳລັບຄລິບນີ້ກໍຈົບໄປເນາະ ຂໍຈົບໄປເທົ່ານີ້. ຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່ເນາະ ຊ່ອງໂສຈຳປາສັກເນາະ. ນ້ອງໂສ ອັນນີ້ນ້ອງຊາຍ ລັດທົ່ວເດ້. ຝາກກົດໄລ້ ກົດແຊ ກົດຕິດຕາມໃຫ້ແດ່. ຄັນຢາກໄດ້ສົນໃຈກໍທັກຫາໄດ້ ນີ້ນ້ອງຊາຍນີ້ ຄັນມີເມຍ ມີລູກມີເມຍນີ້ ງົວຄວາຍຫຼາຍນີ້.